ຂ້າພະເຈົ້າຂໍອະນຸຍາດແລກປ່ຽນບາງຈຸດດັ່ງນີ້. ທີໜຶ່ງ ຂ້າພະເຈົ້າຂໍອະນຸຍາດແລກປ່ຽນຢູ່ໃນມາດຕາ 87 ຂໍ້ທີ 8. ຂ້າພະເຈົ້າມາເບິ່ງຢູ່ໃນນີ້ ກໍຍັງຫຼາຍອັນທີ່ຈະຕ້ອງໄດ້ມີຄຳເຫັນແລກປ່ຽນ. ຈຸດທີໜຶ່ງ ແລ້ວແມ່ນຂໍ້ທີ 8 ນີ້ ການພິຈາລະນາຮັບຮອງໂຄງປະກອບກົງຈັກຂອງຄະນະກຳມະການປົກຄອງ ແລະ ນະຄອນຫຼວງແຂວງ ການແຕ່ງຕັ້ງ ແລະ ການຍົກຍ້າຍນີ້ ຂ້າພະເຈົ້າສະເໜີໃຫ້ເພີ່ມວ່າ ພິຈາລະນາຮັບຮອງເອົາການສະເໜີ ເອົາການສະເໜີເນາະ ໂຄງປະກອບກົງຈັກ ໃຫ້ເພີ່ມວ່າການສະເໜີ. ນີ້ຈຸດທີໜຶ່ງ. ຈຸດທີສອງ ຕໍ່ມາດຕາ 88 ຂໍ້ທີ 9 ຢູ່ໃນນີ້ ຂໍ້ທີ 9 ເພິ່ນວ່າສະຫຼຸບສິດ ແລະ ໜ້າທີ່ຂອງອົງການປົກຄອງທ້ອງຖິ່ນ. ຂໍ້ທີ 9 ເພິ່ນວ່າສະຫຼຸບລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານຂອງທ້ອງຖິ່ນ ໃຫ້ຂັ້ນເທິງທັດຕົນຢ່າງເປັນປົກກະຕິ. ຂ້າພະເຈົ້າຢາກເພີ່ມຢູ່ບ່ອນວ່າ ໃຫ້ລາຍງານຂັ້ນເທິງທັດຕົນ ແລະ ສະພາປະຊາຊົນແຂວງ ເພາະວ່າສະພາປະຊາຊົນແຂວງເຮົາຈະບໍ່ເປັນສາຍຕັ້ງຂອງອົງການປົກຄອງ. ສະນັ້ນ ຄັນວ່າຂັ້ນເທິງທັດຕົນ ໝາຍຄວາມວ່າອົງການປົກຄອງແຂວງຈະລາຍງານຕໍ່ແຕ່ລັດຖະບານເທົ່ານັ້ນ. ສະນັ້ນ ຢາກໃຫ້ເພີ່ມວ່າສະພາປະຊາຊົນແຂວງ ແລະ ຂັ້ນເທິງທັດຕົນ. ອັນນີ້ຖືວ່າຈຸດທີສອງ. ຈຸດທີສາມ ຂ້າພະເຈົ້າຢາກແລກປ່ຽນຕໍ່ໝວດທີ 11 ໝວດທີ 11 ນີ້ ວຽກງານນັ້ນຖືວ່າກວດກາລັດ ແລະ ການກວດສອບແຫ່ງລັດ. ຂ້າພະເຈົ້າຢາກສະເໜີ ແຕ່ໂດຍພື້ນຖານຂ້າພະເຈົ້າເຫັນດີ ຢາກສະເໜີແລກປ່ຽນອັນນີ້ ຈຸດນີ້ ໂດຍອີງໃສ່ໝວດອື່ນ ແມ່ນພວກເຮົາເອົາກົງຈັກຂຶ້ນກ່ອນ. ຢາກສະເໜີວ່າໝວດທີ 11 ນີ້ຄືວ່າ ອົງການກວດກາລັດ ແລະ ອົງການກວດສອບແຫ່ງລັດ ແລ້ວໃສ່ວ່າມາດຕາທີ 130 ໃສ່ວ່າອົງການກວດກາລັດແມ່ນອົງການແນວໃດ? ມາດຕາ 103 ຫັ້ນ ມາດຕາ 103 ໃຫ້ໃສ່ວ່າອົງການກວດກາລັດແມ່ນແນວໃດ? ແລ້ວຈັ່ງມາໃສ່ວ່າການກວດກາລັດ ຊີ້ນະ. ເພາະວ່າໝວດອື່ນຫັ້ນນະ ພວກເຮົາເອົາກົງຈັກຂຶ້ນກ່ອນ ອົງການປົກຄອງແຂວງ ອົງການປົກຄອງທ້ອງຖິ່ນບໍ ຫຼືວ່າອົງການໄອຍະການບໍ ຫຼືວ່າສານປະຊາຊົນ ເຮົາອົງການຂຶ້ນກ່ອນ. ແຕ່ຈຸດນີ້ພວກເຮົາພັດເອົາວຽກຫັ້ນຂຶ້ນກ່ອນຊັ້ນນະ. ຢາກສະເໜີແລກປ່ຽນວ່າ ເຮົາວ່າອົງການກວດກາລັດ ແລະ ອົງການກວດສອບແຫ່ງລັດ ຈະຂຶ້ນກ່ອນ. ແລ້ວກໍສຳລັບເນື້ອໃນແຕ່ລະມາດຕານະ ຂ້າພະເຈົ້າເຫັນດີ ແຕ່ຢາກໃຫ້ລຽງໄປຕາມແບບນັ້ນເນາະ.